ໄອຕິ? ລາວເປັນໄອ ເປັນໄອ ລາວເປັນໄຂ້. ແຕ່ວ່າໄອບໍ່ໄດ້ຄ່ອຍໄອປານໃດເນາະ. ໂດຍ ໄອກາງຄືນນີ້ລາວໄອ. ກາງຄືນ? ໂດຍ. ກາງເວັນນີ້ລາວບໍ່ໄດ້ໄອປານໃດ. ສ່ວນຫຼາຍກາງຄືນນະເນາະ. ໂດຍ ກາງຄືນລາວບໍ່ໄດ້ນອນ. ໂດຍ. ມາ ມື້ນີ້ກະເຂົ້າມາຫາທາງພໍ່ຫຼັກນ້ອຍກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດທາງອາເຈືອງເຮົາ ຢູ່ບໍ່ເດ້ເນາະ? ຄືວ່າໄປນອນໄຮ່ນອນສວນເນາະ ບໍ່ໄດ້ມາ ພີ່ນ້ອງເອີຍ. ເມຍນອນຢູ່ເຮືອນກັບລູກສາມຄົນບໍ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ກະມາກະດົນເຕີບແລ້ວ ພີ່ນ້ອງເອີຍ. ບໍ່ເຫັນທັງອາເຈືອງ ພີ່ນ້ອງ ເຫັນແຕ່ພໍ່ຫຼັກນ້ອຍກັບແມ່ເນາະ ຢູ່ໃນເຮືອນພຸ້ນແຫຼະ. ສະບາຍດີເດີພີ່ນ້ອງເນາະ. ໄຄແດ່ ເຮັດໜ້າແດດສອງມື້ແລ້ວ ຖືວ່າເຮັດໃຫ້ຄົນຊັກເສື້ອຜ້າໄດ້ສະບາຍແບບນີ້ ພີ່ນ້ອງເອີຍເນາະ. ເພາະວ່າຝົນຕົກຕອນນັ້ນ ປາດ ອີຫຍັງກໍຈົນຂຶ້ນລາເບິດເນາະ. ອັນນີ້ໄຄແດ່ນະ ມັນແດດຂຶ້ນມາຈັກໜ້ອຍແລ້ວ ພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເນາະ. ພົບເຈີກັນມື້ນີ້ກໍມາຢ້ຽມມາຢາມ ຖາມຂ່າວຖາມຄາວທາງເຈືອງເນາະ. ມາຕອນນັ້ນກໍຢຽບນ້ຳ ຕອນນີ້ຖືວ່າໄປຮົ້ວໄປໄຮ່ໄປສວນໄດ້ແລ້ວ ເພິ່ນກໍໄດ້ ໄປ ເປັນເຕີດເນາະ ລາວຕັດຫຍ້າຕັດອີຫຍັງຕອນນີ້ ດຽວນີ້ພີ່ນ້ອງເອີຍ. ໄຫ້ບໍ່ພໍ່ຫຼັກນ້ອຍນີ້? ໂອ້ ມາ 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 ເບິ່ງກ່ອນ. ສະອາດ ສະອາດເນາະ ແປນດີພີ່ນ້ອງເອີຍ. ໂອ້ ນອນເນາະ ຜູ້ນ້ອຍໆນີ້ ລູກສາວລາວນອນພີ່ນ້ອງເອີຍ. ໂອ້ ນີ້ບໍ່ລົດຂອງຫຼິ້ນໃໝ່ພໍ່ຫຼັກນີ້ ເທ່ແລ້ວບໍ່ນີ້? ເນາະ ລົດໃໝ່ລົດຈອດນີ້ ທາງເຈືອງກໍໄດ້ ແຕ່ວ່າຢ້ານໄປໄຮ່ໄປສວນຈັກ ພີ່ນ້ອງເອີຍເນາະ. ເພິ່ນອາບນ້ຳໃຫ້ລູກເພິ່ນແລ້ວກ່ອນ ພີ່ນ້ອງເອີຍ. ອາບນ້ຳບໍ່? ໂອ້ຍເນາະ ໂອ້ ສະບາຍດີ ສະບາຍດີເນາະ. ເຮີ້ຍ ໄຫ້ຫຍັງ ໄຫ້ຫຍັງ? ເປັນໄຂ້. ເອົ້າ ຈັ່ງພໍຈັ່ງວ່າລາວໄຫ້ເນາະ. ໂອ້ ໄຂ້ບໍ່? ໂດຍ. ໄຂ້ຈັກມື້ລະ? ຫາກະມື້ວານນີ້. ພໍ່ເພິ່ນບໍ່ໄດ້ມາບໍ່ຊະ? ໂດຍ. ບໍ່ ອັນເຈືອງມາແລ້ວບໍ່? ຈະມາແຕ່ອັນຢູ່ໄຮ່ຢູ່ສວນ? ບໍ່ ລາວອັນນັ້ນ ໄປຮັບຈ້າງເຂົາ. ຮະ? ໄປຮັບຈ້າງຕັດກ້ວຍເຂົາ. ຫາກະໄປມື້ນີ້ບໍ່? ໂອ້ຍ ໄປແຕ່ເຊົ້າ ຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ທັນມາ? ໂດຍ. ລາວຊິມາກິນເຂົ້າຢູ່ພີ້ບໍ່? ບໍ່ຈັກເລີຍ. ບໍ່ຈັກຊ້ຳ? ໂດຍ. ຍັງບໍ່ໄດ້. ບໍ່ຮູ້ວ່າຊິມາຈັກໂມງຕິ? ໂດຍ. ໄປແຕ່ເຊົ້າພຸ້ນຕິ? ໂດຍ. ໄປຫຼາຍຄົນຢູ່ບໍ່ ຫຼືວ່າໄປແຕ່ຜູ້ດຽວ? ຜູ້ດຽວ ສອງຄົນກັບເຂົາກັບເຈົ້າຂອງກ້ວຍນະ. ໂດຍ. ເປັນໄຂ້ ເປັນໄຂ້ຄືອາບນ້ຳຊະ? ເປັນໄຂ້ລາວຢາກອາບນ້ຳ. ຢາກອາບນ້ຳ? ໂດຍ ມັນຮ້ອນ. ຄີງຮ້ອນແຮງບໍ່? ໂດຍ. ກິນຢາລະ? ກິນແລ້ວຢາ. ອໍ ກິນແລ້ວ. ອໍ ໄຄຢູ່ເນາະ. ດຽວກະເຊົາ ດຽວກະເຊົາເນາະ. ອາກາດປ່ຽນແປງເດ້ນີ້. ໂດຍ. ຝົນຕົກແລ້ວມັນແດດເນາະ ມື້ວານນີ້ເປັນໄຂ້. ນີ້ແດດລົມອີກມື້ນີ້ເນາະ. ໂດຍ. ອາເຈືອງເພິ່ນໄປນອນຢູ່ອັນໄຮ່ຈັກມື້? ຈັກ ບໍ່ຮູ້ ບໍ່ຈື່. ບໍ່ຈື່ຊ້ຳ ຈັກຄືນຫັ້ນນະເນາະ. ເຈົ້ານອນກັບໃຜ? ນອນສອງຄົນອີກ. ເຈືອງໄປນອນໄຮ່. ໂດຍ. ກັບສາມຄົນ. ລຸງ. ຮະ? ກັບລຸງ. ຜູ້ນັ້ນກໍນອນຫັ້ນນະເນາະ. ໂດຍ. ຄັນຜູ້ນັ້ນໄຫ້ກໍພໍແຮງອີກໄດ໋ນີ້. ໂດຍ. ຜູ້ເນາະ ຜູ້ອ້າຍໄຂ້ເນາະ ຍັງມີຜູ້ນ້ອງມານອນ ຈັ່ງຊັ້ນຈັກຊິເອົາໃຜເອົາຢາແລ້ວ. ຜູ້ນັ້ນກໍຍັງ ໜ້ອຍໆໜຶ່ງ. ຜູ້ນີ້ບັດໄຂ້ບັດນີ້. ພໍ່ໄປຕັດຫຍ້າກ້ວຍເນາະ? ບໍ່ ໄປຕັດກ້ວຍ. ຕັດກ້ວຍຊິເວົ້າ ບໍ່ແມ່ນຕັດຫຍ້າເນາະ? ໂດຍ ຕັດກ້ວຍ. ໄປຕັດແລ້ວໄປສົ່ງເພິ່ນນະ ແມ່ນບໍ່? ໂດຍ. ແຕ່ບໍ່ຮູ້ວ່າຊິມາຕອນໃດ. ຕອນໄປນະ ຄືບໍ່ໄດ້ກິນເຂົ້າເລີຍ? ໂດຍ ບໍ່ທັນກິນເຂົ້າ. ສະແດງວ່າໄປແຕ່ເຊົ້າອີ່ຫຼີ? ແຕ່ເຊົ້າລະໄປ ຕື່ນນອນກໍໄປເລີຍ. ເຊົາແລ້ວບໍ່ ເພິ່ນອັນເຈັບຕີນເພິ່ນ? ເຊົາແລ້ວ. ເຊົາແລ້ວເນາະ? ໂດຍ. ໄປນອນຢູ່ໄຮ່ຢູ່ສວນສອງສາມຄືນນີ້ມັ້ງບໍ່? ໂດຍ ປະມານຊັ້ນ. ມື້ນີ້ກໍໄປຕັດກ້ວຍ. ຍັງບໍ່ທັນໄດ້ແລ້ວຫຍ້າ. ຍັງບໍ່ແລ້ວບໍ່? ໂດຍ. ອໍ ຍັງ. ແລ້ວນີ້ມັນກໍຂຶ້ນອີກເນາະ. ໂດຍ ແລ້ວ ຂຶ້ນອີກ. ຂຶ້ນອີກ. ຄາວດຽວກໍຂຶ້ນຫຍ້ານະເນາະ ບໍ່ໄດ້ດົນນະ. ຝົນຕົກຊຸມື້ຊີ້ ມັນແຮ່ງຂຶ້ນໄວ. ຝົນຕົກແດດໆ ບາດນີ້. ໂດຍ. ມັນຂຶ້ນເນາະ ຫຍ້າ ຂຶ້ນໄວຄືຫຍັງນີ້. ມາມື້ນີ້ປ້າລັກນ້ອຍບໍ່ສະບາຍພີ່ນ້ອງເອີຍເນາະ ບໍ່ເຫັນເພິ່ນຫຼິ້ນຊ້ຳ. ບໍ່ສະບາຍ. ເປັນໄຂ້ຊ້ຳມື້ນີ້. ກິນເຂົ້າຢູ່ບໍ່ຊະ ເປັນໄຂ້ຊີ້? ບໍ່ ລາວບໍ່ກິນເຂົ້າ. ເນາະ ຊິໄດ້ກິນຂະໜົມຊະນີ້ ເປັນໄຂ້ແລ້ວນີ້ ບໍ່ປ້າລັກ? ຮະ ກິນໄດ້ບໍ່? ກິນໄດ້ບໍ່ຂະໜົມ? ຮະ ກິນໄດ້ບໍ່? ຢາກ. ຢາກຢູ່ບໍ່? ອ້າຍ ບໍ່ຮູ້ວ່າເປັນໄຂ້ເຮີ້ຍ. ໂດຍ. ເນາະ ເອົາໄວ້ ເອົາໄວ້ກິນຊະ. ໂດຍ ຂອບໃຈເດີ. ເອົາ ເປັນຫຍັງດອກ ບໍ່ອັນນັ້ນປານໃດເນາະ. ນັ້ນເດ້ ຫຼິ້ນກ່ອນ ຫຼິ້ນກ່ອນ. ຖືໄວ້ກໍມີແຮງແລ້ວເນາະ ເຊົາຈຶ່ງກິນ. ມັນບໍ່ໄດ້ຫວານປານໃດດອກ ມັນເປັນຂະໜົມ. ຮະ ເຮັດໃດບາດນີ້ ຈະແກະ? ເວົ້າ. ອັນນີ້ເລີ່ມເວົ້າແລ້ວບໍ່? ໂດຍ. ເວົ້າແບບວ່າຮູ້ຂໍ້ຮູ້ຄຳແລ້ວບໍ່ ຫຼືວ່າແນວໃດ? ບໍ່ ບໍ່ຮູ້ ເຮົາກໍບໍ່ຮູ້ພາສາລາວ ລະເວົ້າແບບ ເວົ້າຄືເດັກນ້ອຍເວົ້າ. ເຮົາກໍທັນໄດ້ຮູ້ເນາະ. ໂດຍ. ຍັງບໍ່ທັນໄດ້ຮູ້ເວົ້າຫຍັງອີ່ຫຍັງຊ້ຳ ເອີ້ນພໍ່ເອີ້ນແມ່ກໍທັນໄດ້ໄດ້ນະ. ໃຫ້ແກະນະ. ແກະບໍ່? ໃຫ້ແກະ. ເອົາ ກິນ ກິນ ຂະໜົມອັນນັ້ນມັນເປັນໄສ້ອັນນັ້ນຢູ່. ຄ້າຍໆເຄ້ກຫັ້ນນະ ແຕ່ວ່າບໍ່ຫວານດອກ. ກິນເຂົ້າກໍບໍ່ຫຼາຍປານໃດນະ ເດັກນ້ອຍໄຂ້ເນາະ. ໂອ້ຍ ລາວບໍ່ກິນເຂົ້າ. ໜ້ອຍດຽວກິນ. ຢາກິນແລ້ວ ກິນຕອນເຊົ້າ ຕອນທ່ຽງ ຕອນແລງ ຈັ່ງເຊົາ. ໂດຍ. ເນາະ. ໄຂ້ທຳມະດານີ້ໄຄຢູ່ດອກ ຄັນບໍ່ໄດ້ໄຂ້ຍຸງໄຂ້ຫຍັງ ໄຂ້ຫວັດທຳມະດາເຊົາ ແປັບດຽວກໍເຊົາເນາະ ປ້າລັກນ້ອຍເນາະ. ບໍ່ເຫັນແລ່ນຫຼິ້ນແລ້ວມື້ນີ້. ເປັນໄຂ້ ແຕ່ລາວຫຼິ້ນທາງນີ້. ເປັນໄຂ້ເຫງົາແລ້ວ. ເຫງົາ ເປັນໄຂ້ເນາະ. ໂດຍ. ຜູ້ນ້ອຍໆນັ້ນເດ້ ບໍ່ໄດ້ຄ່ອຍເຈັບຄ່ອຍໄຂ້ຕິເພິ່ນ? ໂດຍ ບໍ່ນະ. ມີພະລັກ. ສ່ວນຫຼາຍມີແຕ່ຜູ້ອ້າຍນັ້ນເນາະ. ໂດຍ. ຜູ້ນ້ອງນີ້ບໍ່ປານໃດວ່າຕິ? ຖືວ່າແຂງແຮງຢູ່ທາງຜູ້ນ້ອງ ແຕ່ຜູ້ອ້າຍບາດນີ້ເປັນໄຂ້ເປັນໜາວເນາະ. ຕາກຝົນມາຈັກມື້ຝົນຕົກນະ. ແລ່ນຕາກແຖວນີ້ແຫຼະເນາະ. ໂດຍ ແຖວນີ້ແຫຼະ. ຕາກອອກຕາກຝົນ ເຮົາສຸຂະພາບຍັງບໍ່ຄ່ອຍ ບໍ່ມີພູມຕ້ານທານປານໃດ. ໂອ້ ກິນໂລດ ກິນໂລດເນາະ. ຢູ່ກັນສາມຄົນ ເຈືອງໄປຕັດກ້ວຍຍັງທັນມາພີ່ນ້ອງເອີຍເນາະ. ຕັດກ້ວຍມາແລ້ວກໍນອນພັກຜ່ອນແລ້ວນີ້ ເມື່ອຍແລ້ວເຈົ້າ. ໂດຍ ເນາະ. ເພາະວ່າໄປແຕ່ເຊົ້າເນາະ. ຮະ ບໍ່ແມ່ນບໍ່ນະ? ບໍ່ ບໍ່ແມ່ນ. ຄິດວ່າເຈືອງນະ ຄືກັນແຫຼະ. ລາວຂັບລົດ. ເອົາລົດຄັນໂຕແກ່ກ້ວຍນັ້ນໄປເນາະ. ໂດຍ. ຄັນນີ້ແມ່ນບໍ່ໄດ້ຂີ່ໄປແກ່ກ້ວຍພີ່ນ້ອງເອີຍ. ຄັນລົດຈັກນີ້ແມ່ນມີແຕ່ໂຕອັນຄັນແດງນະ ຄັນໃໝ່ອະ ມີແຕ່ເອົາໄວ້ໄປຫັ້ນໄປນີ້ເນາະ. ໂດຍ. ແລ່ນໄປຊື້ເຂົ້າຂອງກິນເນາະ ຊາຍດົງຊາຍແດນ. ຄັນນັ້ນແມ່ນຄັນບັນທຸກນະ ຄັນເກົ່ານະ. ໂດຍ. ແມ່ຕູ້ມາຢ້ຽມຢູ່ບໍ່? ຮະ ແມ່ເຖົ້າມາຢ້ຽມຢູ່ບໍ່? ບໍ່ ລາວຍັງບໍ່ທັນໄດ້ເຊົາປານໃດ ລາວເປັນໄຂ້ຄືກັນ. ລາວເປັນແບບຫຍັງ ກ່ຽວກັບເປັນໂລກຫຍັງນະ ທາງແມ່ເຈົ້າ? ແບບວ່າເຈັບທັນເຮົາໄປ ເຈັບ ແບບຜີປອບເຮັດລາວ. ຜີປອບເຮັດ? ໂດຍ. ຢູ່ບ້ານນັ້ນກໍມີຜີປອບຢູ່ບໍ່? ຜີປອບ ໂອ້ ຫຼາຍ ຜີປອບມັນ. ຫຼາຍບໍ່? ໂດຍ. ໄຟຟ້າຍັງບໍ່ມີຊ້ຳ ຍັງຊິເຫັນຫຼາຍເນາະ. ໂດຍ ມືດ. ເວລາກາງຄືນນີ້ໄປໃສກໍບໍ່ໄດ້ ມືດ. ໄຟຟ້າກໍບໍ່ໄດ້ມີຊ້ຳຢູ່ບ້ານນັ້ນນະ. ໂດຍ ມີແຕ່ອັນນັ້ນຢູ່ເຮືອນ ໃຊ້ອັນນັ້ນໂຊລາເຊວ. ໃຊ້ແສງໂຊລາເຊວ. ໂດຍ. ແລ້ວກະເບິດ ແລ້ວມື້ໃດມັນຝົນຕົກ ຝົນຕົກນີ້ກໍເບິດມັນນັ້ນແຫຼະ. ຝົນຕົກມັນບໍ່ສາກະບໍ່ມີເນາະ. ໂດຍ ບໍ່ມີ. ຄືຊ່ວງຝົນຕົກຄຶມໆ ກິນນີ້ເນາະ. ໂດຍ. ມັນແລ້ວແລ້ວແຫຼະ. ເວລາກາງຄືນນີ້ເຮົາກະຢ້ານລົງແຫຼະຢູ່ ມັນມືດແຫຼະ. ມັນມືດເນາະ. ໂດຍ. ໂອ້ ຜີປອບຫຼາຍເນາະຢູ່ບ້ານນັ້ນກະ. ຫຼາຍ. ເຄີຍເຫັນຢູ່ບໍ່? ເຈົ້າເຄີຍເຫັນບໍ່? ຄົນໃນບ້ານທາງແມ່ເຮົາເຄີຍ ລາວເຫັນເຮົາ. ເອົ້າ ແບບວ່າມັນອອກແສງອັນນີ້ ເຄີຍເຫັນບໍ່? ແບບວ່າມັນອອກຈາກນັ້ນໄປຫາກິນນະນະ. ໂດຍ. ເອົ້າ ມັນແບບມາບ ມາບ ມາບ ຄືແສງໃນຫ້ວຍຫັ້ນເດ້. ໂດຍ. ເຄີຍບໍ່? ເຈົ້າເຄີຍເຫັນບໍ່? ເຮົາບໍ່ເຄີຍເຫັນ. ບໍ່ເຄີຍເນາະ. ໂດຍ. ແຕ່ແມ່ເຄີຍເຫັນບໍ່? ແຕ່ລາວກະເຄີຍລະເຫັນ. ບໍ່ວ່າຢູ່ໃສເດ້ ຜີປອບອະ ຢູ່ບ້ານໃດກໍມີ. ໂດຍ. ມີເບິດທຸກບ້ານ. ໂດຍ. ເນາະ ແສງຜີປອບອະ ມາບ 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 ແລ້ວອອກຫາກິນເດ້. ໂດຍ. ຢູ່ບ້ານກໍຫຼາຍຄືກັນເດ້. ໂດຍ. ແຕ່ວ່າຍັງບໍ່ເຄີຍເຫັນຈັກເທື່ອ. ໂດຍ. ອັນມັນອອກຫາກິນນະ ມີແຕ່ເຄີຍເຫັນແຕ່ມັນອັນວ່າ ເຂົ້າແບບວ່າເຂົ້າສິງຮ່າງຄົນຫັ້ນນະ. ໂດຍ. ເນາະ ເຂົ້າໄປແລ້ວ ຈາກຄົນເຈັບປ່ວຍແບບວ່ານອນໂຊໄປບໍ່ໄດ້ນີ້ ຄຳວ່າຜີປອບເພິ່ນເຂົ້າໄປນີ້ແລ່ນກໍໄດ້ເບາະ. ໂດຍ. ບັດພໍເພິ່ນອອກກໍລົ້ມຕຶ້ມອ່ອນລົງຄືເກົ່າ. ໂດຍ. ຫຼາຍຢູ່ບ້ານນະ. ຫຼາຍ. ຕອນຜີປອບເຂົ້ານີ້ບໍ່ຈັກເຈັບອີກ. ໂດຍ. ແລ່ນໄປໃສກໍໄດ້ ເພາະວ່າຜີພາໄປເດ້. ໂດຍ. ບັດພໍຜີປອບອອກແລ້ວ ຄ້າງອວຍແລ້ວບັດນີ້ ທັງເຈັບທັງເມື່ອຍແລ້ວ. ເມື່ອຍແລ້ວ. ຄົນປ່ວຍຫັ້ນນະ. ໂດຍ ແມ່ເຮົາກໍຄືກັນແບບນັ້ນ. ໂອ້ ຜີປອບເຂົ້າຕິທາງແມ່ເຈົ້ານະ? ໂດຍ. ແລ້ວມີໝໍຜີໄລ່ຢູ່ບໍ່? ໂດຍ ໝໍຜີໄລ່ ໄລ່ອອກກໍເລີຍລາວນັ້ນ. ລາວອອກແຕ່ແມ່ເຮົາກໍແບບອັນນັ້ນເລີຍ. ປ່ວຍເລີຍບັດນີ້. ໂດຍ. ເຈົ້າເມືອຢ້ຽມຢູ່ລະຫວາ? ໂດຍ ເຮົາມາຢ້ຽມຕອນນັ້ນ. ແຕ່ຕອນນັ້ນພຸ້ນບໍ່? ໂດຍ. ນີ້ເຮົາບໍ່ໄດ້ໄປຫຍັງນະ. ທາງມັນບໍ່ຍາກກວ່າເກົ່າ ກວ່າເກົ່າຄືເຮົາຕອນເຮົາໄປຕອນນັ້ນບໍ່? ໂດຍ. ໂອ້ ຍາມນີ້ຍາກແດ່ເນາະ. ໂດຍ. ທາງຍາກ. ຝົນຕົກນີ້ກໍຍາກ. ໝ່ອງອັນວ່າອັນເພິ່ນແປງນັ້ນ ຄືຊິນ້ຳມັນໂຕນລົງມານີ້ ຊົງຊິເປັນ ໂດຍ ພັກອີກແລ້ວເນາະ. ໂດຍ. ບ່ອນຕອນອັນວ່າອັນລົດເຮົາຂຶ້ນບໍ່ໄດ້ ເດ້. ແປງແລ້ວນີ້ ຝົນຕົກນີ້ມັນກໍຄືເກົ່າ ຄືເກົ່າອີກເນາະ. ໂດຍ. ເພາະວ່າຕອນໄປ ຊ່ວງໄປເພິ່ນ ຂະໜາດເພິ່ນແປງແທ້ໆ ຍັງບືນຈົນຊິບໍ່ຂຶ້ນເນາະ. ໂດຍ. ຄວາມຊັນມັນນະເນາະ ຄ່ອນກຸ້ມໆ ພີ່ນ້ອງເອີຍ. ແຕ່ວ່າຝົນຕົກອັນນີ້ມັນກໍທາງເພອີກແລ້ວ ໄປຍາກອີກແລ້ວ ເປັນຂີ້ຕົມນັ້ນອີກເດ້ເນາະ. ໂດຍ ຍາກ. ຍາກເລີຍ ຝົນຕົກ ຊິອອກຊິເຂົ້າກໍຍາກໃນບ້ານເນາະ. ໂດຍ. ຝົນຕົກຝົນດິນ ນີ້ເຮືອນແມ່ເຮົາແບບ ສ່ວນຫຼາຍກໍຫຼາຍແຫຼະ ບໍ່ມີເຂົ້າກິນ ລູກມັນກໍໄຫ້ ຢາກກິນເຂົ້າເດ້. ລູກໄຫ້ ຮ້ອງໄຫ້ຢູ່ເຮືອນ ແມ່ໄປເຮັດວຽກກໍກິນມີແຕ່ກ້ວຍ. ຫຼາຍ ບໍ່ມີກິນເຂົ້າ ບໍ່ມີເຂົ້າກິນ. ຄົນໃນບ້ານເຮືອນແມ່ເຮົາ ທາງນັ້ນເພິ່ນກໍເຮັດໄຮ່ຫຼາຍຢູ່ຕິ? ໂດຍ ຫຼາຍແບບມັນ ມັນບໍ່ງາມ. ບໍ່ງາມຄືກັນເນາະ. ໂດຍ. ສຸດແຕ່ອັນສະເພາະໝູ່ບ້ານອັນນັ້ນບໍ່? ເຂົ້າໄປມີໝູ່ບ້ານອີກບໍ່? ໂດຍ. ຢູ່ອັນ ຄືວ່າທາງເຂົ້ານັ້ນສຸດຕອນນັ້ນບໍ່? ມີບ້ານຕໍ່ໄປອີກບໍ່? ບ້ານຕໍ່ໄປອີກຍັງສອງນັ້ນ. ບ້ານລະແອນກັບບ້ານເອົາ ບ້ານນັ້ນ ບ້ານສະປານ. ທາງນັ້ນມີໄຟຟ້າອີກບໍ່ຊະ? ບໍ່ມີ. ບໍ່ມີຄືກັນ. ໂດຍ. ໂອ້ ຖ້າເຂົ້າໄປທາງພຸ້ນຖືວ່າບໍ່ມີແລ້ວເນາະ. ໂດຍ ບໍ່ມີ. ຄັນຢູ່ບ້ານແມ່ເຮົາມີ ລາວກໍມີຄືກັນ. ອໍ ໃກ້ກັນຕິ? ໂດຍ. ໄຟຟ້າບໍ່ມີນີ້ ໂອ້ ເວລາຝົນຕົກຝົນດິນບໍ່ມີຫຍັງໃຊ້ເລີຍແຫຼະເນາະ ຫາຢູ່ຫາກິນກໍຍາກ ເຫັນແຕ່ສຽງຜີປອບອອກມາບາດນີ້ ມາບ ມາບຢູ່ເນາະ ພະລັກເນາະ ຢ້ານເດ້ເນາະ ແບບນີ້ ບໍ່ໄຫວແບບນີ້. ພະລັກເຮົາໄປຢູ່ເຮືອນແມ່ເຮົາ ພະລັກໄຫ້ນີ້ ລາວເຫັນມືດເດ້. ມັນມືດລະໄຫ້. ລາວກໍໄຫ້ ໂດຍ. ເຄີຍຢູ່ແຈ້ງເດ້ເນາະ. ໂດຍ. ເຄີຍຢູ່ແຈ້ງໄປມືດໆ ໄຫ້ເນາະເຈົ້າ. ໄຫ້ ລາວໄຫ້ ກາງຄືນລາວໄຫ້ຕະຫຼອດ ພະລັກ ຕອນເຮົາໄປເຮົາກໍເມືອ. ຈັກໜ່ອຍເຈືອງກໍມາເນາະ ໄປຕັດກ້ວຍ ໂດຍ ຍັງບໍ່ທັນມາຊ້ຳເນາະ. ອັນນີ້ກໍ ໂອ້ ປູກຫົວຈັງເກາະກິນໄຂ່ບໍ່ໄດ້ເນາະແຖວນັ້ນ. ໂດຍ. ເປັນໝາກແລ້ວບໍ່ ໝາກອຶເຈົ້າ ໝາກອຶເຈົ້າລະວະ? ບໍ່ ນັ້ນລາວເປັນໝາກ ມັນອັນນັ້ນແຫຼະ ບໍ່ໄດ້ເປັນໝາກເລີຍ ເຮົາກໍເລີຍປະນັ້ນ. ບໍ່ມີໝາກບໍ່? ໂດຍ ມີໝາກ. ຊ່ວງເຄືອງາມ ຊ່ວງຊິອອກໝາກອັນນັ້ນແທ້. ໂດຍ ເຄືອກໍງາມຢູ່ ແຕ່ມັນບໍ່ອອກໝາກ. ມັນບໍ່ອອກເນາະ. ໂດຍ. ງາມນະ ເຄືອໝາກອຶ ແຕ່ມັນບໍ່ອອກ ໝາກພິກໝາກພາຍອອກຢູ່ເນາະ. ໂດຍ. ໝາກຫຸ່ງ ໝາກແຄເນາະ ຖືວ່າອອກໝາກອອກຜົນຢູ່. ໜຶ້ງເຂົ້າໜຶ້ງນ້ຳກໍພຸ້ນໄດ້ເນາະ. ໂດຍ ຄືເກົ່າ ຢູ່ກະຕັອບພຸ້ນນະພີ່ນ້ອງເອີຍ ຕັອບນ້ອຍພຸ້ນນະເນາະ. ສະບາຍຢູ່ດອກ ໜຶ້ງເຂົ້າໜຶ້ງນ້ຳກໍໄດ້. ອັນນີ້ກໍທາງຍ່າງກໍບໍ່ເປື້ອນນະເນາະ. ໂດຍ. ຖືວ່າຝົນຕົກມາກໍບໍ່ເປື້ອນ. ນ້ຳມັນກໍບໍ່ໄດ້ເຂົ້າແຮງຕິ ເວລາຝົນຕົກນີ້ນະ? ໂດຍ ເຂົ້າ ໄຫຼພຸ້ນເລີຍບໍ່? ໂດຍ ໄຫຼ. ມັນກະພື້ນມັນພຽງຢູ່ເດ້ ແຄ່ໂຕນີ້ມັນຕ່ຳຊື່ໆເນາະ ໄຫຼອອກພຸ້ນເລີຍ. ຮະ ແຊບບໍ່? ແຊບບໍ່? ຮະ ເຊົາໄວເດີ. ໂອ້ຍ ເຊົາໄວເດີ. ເນາະ ກິນຈັກເທື່ອແລ້ວມື້ນີ້ນະ? ກິນຢາ ກິນຢາສອງເທື່ອແລ້ວກິນ ເຈັບກໍກິນ. ມີແຕ່ໄຂ້ຊື່ຕິ ບໍ່ໄດ້ມີໄອຕິ? ລາວເປັນໄອ ເປັນໄອ ລາວເປັນໄຂ້. ແຕ່ວ່າໄອບໍ່ໄດ້ຄ່ອຍໄອປານໃດເນາະ? ໂດຍ ໄອກາງຄືນນີ້ລາວໄອ. ກາງຄືນ? ໂດຍ. ກາງເວັນນີ້ລາວບໍ່ໄດ້ໄອປານໃດ. ສ່ວນຫຼາຍກາງຄືນແຫຼະເນາະ? ໂດຍ ກາງຄືນລາວບໍ່ໄດ້ນອນ. ໂດຍ. ເດັກນ້ອຍເນາະ ແນວນີ້ແຫຼະພີ່ນ້ອງເອີຍ. ເດັກນ້ອຍເປັນນີ້ ໂອ້ ເມື່ອຍຄືຫຍັງນີ້ ຄຳຜູ້ໃຫຍ່ເປັນຍັງວ່າປາກໄດ້ແດ່. ໂດຍ. ເນາະ ເດັກນ້ອຍເປັນບໍ່ຈັກວ່າເຈັບຫັ້ນເຈັບນີ້ຊ້ຳ. ຜູ້ໃຫຍ່ເປັນຍັງວ່າເຈັບບ່ອນນັ້ນເຈັບບ່ອນນີ້ນະ ຍັງພໍບອກໄດ້. ເດັກນ້ອຍເປັນ ໂອ້ຍ ທໍລະມານເນາະ ບໍ່ໄດ້ຫຼັບໄດ້ນອນໄດ້ ຄັນເພິ່ນໄຫ້. ໂດຍ ກາງຄືນລາວບໍ່ໄດ້ນອນ. ໄຫ້. ຕີງນະທາງນັ້ນເນາະ. ນອນ ນອນຄັກນອນແນ່ ນັ້ນກໍໄດ້ ໄດ້ໄອເດ້ ເວົ້າຄືນີ້ເນາະ. ໂດຍ. ກິນນ້ຳໄອນະ ກິນນ້ຳຫຼາຍໆເນາະ ຄໍຈັ່ງບໍ່ແຫ້ງ. ກິນນ້ຳນຳເນາະ ພະລັກນ້ອຍເນາະ. ຫັ້ນ ຕີງນະ ທາງນັ້ນຕື່ນນະ. ໂຕນັ້ນໄຫ້ນຳອີກ ພໍແຮງແລ້ວ ຈັກຊິເອົາໂຕໃດແລ້ວ. ໄປຊະ ບ່າວບຸນກໍຊິອອກກ່ອນເດີຊັ້ນເດີ. ໂດຍ. ເດ້ ແມ່ນບໍ່ ເຈືອງຍ່າງມານະ? ຫຶ? ບໍ່ແມ່ນ ລາວຂັບລົດ. ບໍ່ ຄິດວ່າ ຢ່າວ່າລົດລາວຕາຍບໍ່? ບໍ່ແມ່ນ. ບໍ່ແມ່ນເນາະ. ໂດຍ. ເອົາ ດຽວມື້ໜ້າມື້ໃນເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ເຊົາໄວຫຼ້າເດີ. ໃຫ້ລາວເອົາລູກເອົາເຕົ້າ. ຍັງບໍ່ໄດ້ນອນຈັກເທື່ອບໍ່? ນອນແລ້ວ. ຄັນບໍ່ຈັກບໍ່ ຄັນກະໂຕບໍ່ຈັກ. ໂອເຄ ໄປ ລຸງໄປກ່ອນເດີ. ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີເນາະ. ເຊົາໄວໆ. ໂອ້ຍ ເປັນໄຂ້ພີ່ນ້ອງເອີຍເນາະ ມາບໍ່ເຫັນລາວແລ່ນຫຼິ້ນຊ້ຳມື້ນີ້ ເປັນໄຂ້ເປັນໜາວເລັກນ້ອຍ. ຢາລາວກໍກິນແລ້ວພີ່ນ້ອງເອີຍເນາະ. ນີ້ຂອງປູກຂອງຝັງລາວ ຫົວຈິງເກາະຫົວຈິງໄຄເນາະ ປູກແຄມຮົ້ວແຄມແຄ. ຟືນໄຟຈຸຢູ່ນີ້ເນາະ. ນີ້ຄັກແລ້ວພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳເນາະ ຫວານແລ້ວເດ້ນີ້ ຫວານຄັນຜີປອບໄປຈັກເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີເດີເນາະ ເຂົ້າມາຢ້ຽມມາຢາມທາງອັນນີ້ ຜັກນ້ອຍ ແຕ່ເປັນໄຂ້ແອບແດ່ລາວກໍໄດ້. ໂອ້ ໝາກເຂືອເນາະ ເນາະ ຄືຄືນນີ້ເນາະ. ໂອ້ ໄປໆ ພີ່ນ້ອງ ໄປແລ້ວ.